ສະບາຍດີພີ່ນ້ອງ FC ເໝິດສູ່ຜູ້ສູ່ຄົນ ກະຢູ່ກັບອຸ່ນໃຈເຊັ່ນເກົ່າເຊັ່ນເດີມພີ່ນ້ອງ. ຕອນນີ້ອຸ່ນໃຈຢູ່ທີ່ທ່າເຮືອຫຼວງພະບາງນັ້ນເອງພີ່ນ້ອງເອີຍ ແມ່ນ້ຳຂອງ. ຫຼັງຈາກຂ້າມແມ່ນ້ຳຂອງໄປອີກຝັ່ງ ຝັ່ງນັ້ນຈະເອີ້ນວ່າຝັ່ງບ້ານຊຽງແມນ ຫຼືວ່າເມືອງຈອມເພັດນັ້ນເອງພີ່ນ້ອງ. ເຂດນີ້ເນື່ອງຈາກວ່າບໍ່ມີຂົວຂ້າມ ກະເລີຍວ່າຕ້ອງຂ້າມບັກກັນແບບນີ້. ປະຊາຊົນສອງຟາກຝັ່ງແມ່ນ້ຳຂອງເຂດນີ້ກະຂ້າມໄປມາຫາສູ່ກັນ ກະແບບນີ້ແຫຼະພີ່ນ້ອງ ດ້ວຍທາງບັກ ຂ້າມບັກ. ຈະເປີດເກືອບວ່າທັງວັນເລີຍເນາະ ເປີດຂ້າມແບບນີ້ພີ່ນ້ອງ ເລີ່ມຕັ້ງແຕ່ເຊົ້າໆພີ້ລະ. ສຳລັບວິດີໂອນີ້ອຸ່ນໃຈກະຈະພາໄປເບິ່ງຕາດຫ້ວຍຂົວພີ່ນ້ອງ ຕາດຫ້ວຍຂົວຢູ່ອີກຝັ່ງແມ່ນ້ຳຂອງ ຢູ່ຝັ່ງເບື້ອງນັ້ນກະຈະເປັນສວນດອກໄມ້ ຫຼືວ່າເປັນນ້ຳຕົກຕາດຫ້ວຍຂົວ ແຕ່ວ່າຊ່ວງໄລຍະ ຊ່ວງລະດູແລ້ງແບບນີ້ ບໍ່ແນ່ໃຈວ່າຈະມີນ້ຳຫຼືບໍ່ເນາະ. ໄປເບິ່ງໄປຊົມນຳກັນພີ່ນ້ອງ. ໄປແລ້ວພີ່ນ້ອງ ໄປແລ້ວ. ຊ່ວງນີ້ລົດຫຼາຍໜ້ອຍໜຶ່ງ ກະເລີຍວ່າຕ້ອງໄດ້ຖ້າດົນໜ້ອຍໜຶ່ງພີ່ນ້ອງ. ບໍ່ແນ່ໃຈວ່າເຮົາຈະຂຶ້ນໄດ້ບໍ່ລອບນີ້ ເພາະວ່າຖ້ຽວໜຶ່ງນີ້ໄດ້ຫຼາຍຄັນພໍສົມຄວນ. ຈຸດນີ້ກະເປັນຈຸດທ່າເຮືອທີ່ວ່ານັກທ່ອງທ່ຽວມາຂຶ້ນເຮືອຊົມແມ່ນ້ຳຂອງ. ເຮືອທີ່ເຫັນຢູ່ທາງໜ້ານີ້ຈະເປັນເຮືອທ່ອງທ່ຽວເນາະ ເພິ່ນມາຮັບນັກທ່ອງທ່ຽວ ບໍ່ວ່າຈະຂຶ້ນໄປຖ້ຳຕິ່ງ ຫຼືວ່າຂີ່ຊົມວິວແມ່ນ້ຳຂອງເຂດຫຼວງພະບາງ. ໂອ້ ຫຼາຍເລີຍພີ່ນ້ອງ ລົດຫຼາຍເລີຍມື້ນີ້ເຕັມ. ໜ້າຈະໄດ້ຂຶ້ນຢູ່ ລອບນີ້ເຮົາໄດ້ຂຶ້ນຢູ່ ຍັງບໍ່ທັນເຕັມພີ່ນ້ອງ ໜ້າຈະໄດ້ອີກຕື່ມ ພໍດີຕື່ມສອງຄັນ ຄັນທາງໜ້ານີ້ກັບຄັນເຮົາເນາະ ພໍດີເລີຍ. ຢູ່ທາງຫຼັງພຸ້ນຕ້ອງໄດ້ລໍ ຍັງຫຼາຍເຕີບພີ່ນ້ອງ ລຽນກັນຂຶ້ນໄປເທິງພຸ້ນ. ໂອ້ຍ ອອກແລ້ວ ອອກແລ້ວ ອອກແລ້ວ. ເບິ່ງໝານ້ອຍໜ້າຮັກ. ຝັ່ງທີ່ເຫັນຢູ່ທາງໜ້າພຸ້ນເປັນຝັ່ງຫຼວງພະບາງພີ່ນ້ອງ ພະທາດພູສີພຸ້ນ ພະທາດຢູ່ພູສີ ຢູ່ຈອມພູພຸ້ນ. ໃຊ້ເວລາບໍ່ຮອດ 5 ນາທີ ເຮົາກະຂ້າມມາຮອດອີກຝັ່ງເປັນທີ່ຮຽບຮ້ອຍ. ຮອດຝັ່ງຊຽງແມນແລ້ວພີ່ນ້ອງ. ຮຽບຮ້ອຍພີ່ນ້ອງ ຮຽບຮ້ອຍ ຮອດແລ້ວ ຂ້າມໄປຝັ່ງແລ້ວ ຂ້າມມາຝັ່ງບ້ານຊຽງແມນເປັນທີ່ຮຽບຮ້ອຍພີ່ນ້ອງເອີຍ. ຄົນຫຼາຍພິລຶກ ອາດຈະຊ້າໜ້ອຍໜຶ່ງເນາະ ມາຖ້າບັກນີ້ອາດຈະຊ້າໜ້ອຍໜຶ່ງ ເພາະວ່າຄົນຫຼາຍໆຊ່ວງນີ້ພີ່ນ້ອງ. ຝັ່ງນັ້ນເປັນຝັ່ງຫຼວງພະບາງ ເພິ່ນພາບັກຂຶ້ນມາພີ່ນ້ອງເອີຍ. ແຕ່ວ່າບັກນີ້ກະໃຫຍ່ພໍສົມຄວນ ສາມາດບັນຈຸລົດໃຫຍ່ນີ້ກະໄດ້ປະມານເຈັດແປດຄັນຂຶ້ນ ລົດຈັກນີ້ຫຼາຍເລີຍເນາະ. ໂອ້ ງາມຫຼາຍວິວພີ່ນ້ອງ ວິວຫຼວງພະບາງນີ້ສຸດຍອດ. ມື້ນີ້ຟ້າບົດ ບໍ່ມີແດດ ກະເລີຍວ່າບໍ່ຮ້ອນເນາະ. ທາງເສັ້ນນີ້ຈະເຊື່ອມໂຍງໄປຮອດຊາຍແດນໄທພຸ້ນແຫຼະພີ່ນ້ອງ. ທາງເສັ້ນນີ້ເປັນເສັ້ນທາງເລກ 4B ເນາະ ເສັ້ນທາງເລກ 4B ໄປເຊື່ອມໂຍງໃສ່ເສັ້ນທາງເລກ 4A ຢູ່ທີ່ຫົງສາເມືອງເງິນ ແລ້ວກະຂ້າມໄປຊາຍແດນລາວໄທ ດ່ານຫ້ວຍໂກນ. ທາງເສັ້ນນີ້ອຸ່ນໃຈໄປມາ ໄປ ປະມານ 7-8 ເດືອນກ່ອນ ທາງດີໆ ພີ່ນ້ອງ ແລ້ວກະງາມອີກ ເພາະວ່າຈະຂຶ້ນເຂົາລົງເຂົາ ເສັ້ນທາງຄົດໂຄ້ງ ສວຍງາມ ມີພູຜາປ່າໄມ້ຫຼາຍເລີຍ. ໂອ້ ງາມພີ່ນ້ອງ ວິວງາມ ວິວງາມ. ດີແຕ່ແດດ ບໍ່ມີແດດພີ່ນ້ອງ ຄັນມີແດດນີ້ຮ້ອນພໍສົມຄວນ. ໂອເຄພີ່ນ້ອງ ໄປບາດນີ້ອະ. ຖ້າຫາກໄປຊື່ໆ ໄປບ້ານບວມເລົາ ລ້ຽວຂວາບ້ານບວມເລົາ ເມືອງຫົງສາ 110 ປາຍກິໂລພີ່ນ້ອງ. ລ້ຽວຊ້າຍນີ້ໄປທາງເມືອງຫົງສາ ແລ້ວກໍໄປເມືອງເງິນ ຈົນໄປຮອດຊາຍແດນລາວໄທ. ທາງເສັ້ນນີ້ກໍຈະເປັນທາງທີ່ວ່າທຶນຂອງໄທສ້າງນຳເນາະ ຈະເຫັນເປັນວົງຊາດໄທລາວ. ຮອດແລ້ວພີ່ນ້ອງ ຮອດແລ້ວ. ອອກຈາກທ່າບັກມາກໍໃຊ້ເວລາແຕ່ 10 ປາຍນາທີເນາະ 10 ປາຍນາທີ ເພາະວ່າ 10 ປາຍກິໂລແມັດ. ຖ້າຫາກໄປຕາມທາງນີ້ກໍຈະໄປທີ່ຫົງສາ ແລ້ວກໍໄປເມືອງເງິນ ທີ່ຊາຍແດນລາວໄທ. ອອກຈາກນີ້ໄປຫາເມືອງເງິນກໍມີແຕ່ປະມານ 140 ປາຍກິໂລແມັດ. ຮອດແລ້ວພີ່ນ້ອງ ສວນດອກໄມ້ ປ່າໄມ້ໃຫຍ່. ນີ້ເລີຍ ຮອດແລ້ວພີ່ນ້ອງ ອຸທິຍານສວນດອກໄມ້ໃນປ່າໃຫຍ່ ນ້ຳຕົກຕາດຫ້ວຍຂົວນະ. ບໍ່ແນ່ໃຈວ່າລະດູການນີ້ຈະງາມຫຼືບໍ່. ຖ້າເປັນຊ່ວງລະດູຝົນນີ້ສຸດຍອດເລີຍ ນ້ຳຕົກ ແລ້ວກໍມີສວນດອກໄມ້ ໄປເບິ່ງນຳກັນພີ່ນ້ອງ. ຢູ່ນີ້ກໍຈະມີຮ້ານອາຫານ ຮ້ານອາຫານຕ່າງໆ ສາມາດມານັ່ງກິນເຂົ້າ ຊື້ປີ້ເຂົ້າຊົມ. ສ່ວນປີ້ເຂົ້າຊົມສຳລັບຄົນຕ່າງປະເທດແມ່ນ 50,000 ກີບ, ຄົນລາວ 35,000 ກີບພີ່ນ້ອງ. ສະແກນປຶບ ນີ້ແລ້ວ ເຂົ້າມາປຶບກໍຈະເຫັນຕົ້ນໄມ້ໃຫຍ່ເລີຍພີ່ນ້ອງ. ສະນັ້ນເພິ່ນຈຶ່ງເອີ້ນວ່າ ສວນຕົ້ນໄມ້ໃຫຍ່ ແມ່ນບໍ່? ຊື່ແມ່ນຊື່ມັນຫຍັງ? ສວນດອກໄມ້ໃນປ່າໄມ້ໃຫຍ່ ປະມານນີ້ແຫຼະພີ່ນ້ອງ. ນັກທ່ອງທ່ຽວອາດຈະບໍ່ຫຼາຍປານໃດຊ່ວງນີ້ ເພາະວ່ານ້ຳຕົກອາດຈະບໍ່ມີນ້ຳ. ບໍ່ແນ່ໃຈວ່າມີນ້ຳບໍ່. ປົກກະຕິຊ່ວງແລ້ງນະນີ້ນ້ຳຈະແຫ້ງ, ຖ້າເປັນຊ່ວງລະດູຝົນນ້ຳຈະມີຫຼາຍ ແລ້ວກະສວຍງາມ. ແຕ່ວ່າຊ່ວງນີ້ດອກໄມ້ອາດຈະງາມເນາະ, ໄປລໍລຸ້ນເບິ່ງນຳກັນວ່າດອກໄມ້ເພິ່ນຊິງາມບໍ່. ກິດຈະກຳກໍຈະມີຊິບລາຍເນາະ, ຊິບລາຍກໍຈະເປັນຂີ່ສະລິງ, ເທຣກຄິງ, ການຍ່າງປ່າ, ໂຣບຄອສ, ການໄຕ່ຂວາງອູ ອີ່ຫຍັງປະມານນີ້ແຫຼະເນາະ. ນ້ຳຕົກຕາດຈະຢູ່ທາງເທິງພຸ້ນ, ເທົ່າທີ່ເບິ່ງນີ້ບໍ່ເຫັນນ້ຳເລີຍພີ່ນ້ອງ, ນ້ຳມີໜ້ອຍດຽວ. ໂອ້ ກໍພໍມີຢູ່ ພໍມີຢູ່ ພໍເຫັນໄຫຼແບບ ພໍມີຢູ່ ພໍເຫັນນ້ຳໄຫຼເນາະ, ແບບບໍ່ແຫ້ງ 100% ຍັງເຫັນຢູ່. ດຽວຈະພາເຂົ້າໄປເບິ່ງຢູ່ທາງໃນ. ເຂດນີ້ກໍຈະເປັນເຂດທີ່ວ່າຂຶ້ນໄປຍ່າງໄຕ່ເຊືອກຢູ່ເທິງ, ເຮັດກິດຈະກຳຕ່າງໆ. ນ້ຳຕົກກະຊິປະມານນີ້ພີ່ນ້ອງ ຕອນນີ້ກະຍັງພໍມີນ້ຳຢູ່. ຄັນນ້ຳຫຼາຍນີ້ ຮັບຮອງວ່າຕາດນີ້ສວຍງາມ ເພາະວ່າມັນສູງພໍສົມຄວນ. ແຕ່ວ່ານ້ຳບໍ່ຫຼາຍຊ່ວງນີ້ ແຫ້ງ. ສູງສົມຄວນເນາະ ຂຶ້ນໄປເທິງພຸ້ນ. ໂອເຄ ບາດນີ້ເຮົາໄປເບິ່ງສວນດອກໄມ້ພີ່ນ້ອງ. ສ່ວນຫຼາຍຄົນນິຍົມມາຕອນນີ້ ໃນຊ່ວງລະດູການນີ້ກໍຈະມາເບິ່ງສວນດອກໄມ້. ບັນຍາກາດນີ້ຖືວ່າດີ ປ່າໄມ້ໃຫຍ່ ຮົ່ມເຢັນພີ່ນ້ອງ. ທາງໜ້ານີ້ກໍຈະມີຮ້ານກາເຟພ້ອມ ນັ່ງຈິບກາເຟໄດ້ພີ່ນ້ອງເອີຍ. ສວນດອກໄມ້ຢູ່ອີກຝັ່ງ ຝັ່ງນັ້ນພຸ້ນ ເຮົາຕ້ອງໄດ້ຍ່າງຜ່ານປ່າໄມ້ໃຫຍ່ໄປພີ່ນ້ອງ. ໄປເບິ່ງນຳກັນ. ເຮົາຈະໄປສວນດອກໄມ້ໂຕນີ້ ແລ້ວກໍຈະມີແຄມຊ້າງໃນລະຫວ່າງທາງ ແລ້ວກໍມີການສະແດງສິລະປະວັດທະນະທຳ ປະມານນີ້ແຫຼະ ຟ້ອນ. ຕ້ອງໄດ້ຜ່ານອຸໂມງໄປ ຜ່ານຂົວພີ່ນ້ອງ. ທາງເທິງຈະເປັນເສັ້ນທາງ ເປັນຖະໜົນ. ຜ່ານເຂົ້າມາໃນນີ້ກະມີພາບແຕ້ມຢູ່ຕາມຝາຜະໜັງນີ້ກະງາມ. ຈຸດນີ້ເປັນຈຸດແຄມຊ້າງ. ແຕ່ກ່ອນໜ້ານີ້ເຫັນມີຊ້າງສາມສີ່ໂຕ ແຕ່ວ່າຕອນນີ້ເຫັນຢູ່ນີ້ສອງເຊືອກພີ່ນ້ອງ. ຊ້າງສອງເຊືອກ ທີ່ວ່າທ່ານກໍສາມາດມາເກືອຊ້າງ ບໍ່ວ່າຈະເປັນຂີ່ຊ້າງກໍໄດ້ເຊັ່ນກັນ. ມີບ່ອນທ່ຽວຫຼາຍເດີ ດອກໄມ້ ສວນດອກໄມ້ງາມໆ. ຊ້າງນີ້ມີຈັກໂຕກະຊ້າງ? ຊ້າງມີສອງໂຕ ສອງໂຕນີ້ເນາະ. ເຈົ້າ ເຈົ້າ ເຈົ້າ. ເຈົ້າ ຂອບໃຈ. ຈາກນີ້ໄປ ກ່ອນຈະໄປຮອດສວນດອກໄມ້ ຈະຍ່າງຜ່ານປ່າທີ່ວ່າເປັນປ່າໃຫຍ່ ປ່າໄມ້ທີ່ວ່າອຸດົມສົມບູນຫັ້ນລະພີ່ນ້ອງ. ສວຍງາມ. ອາກາດນີ້ຖືວ່າເຢັນຈ້ອຍເລີຍ ມື້ນີ້ບໍ່ມີແດດແດ່ພີ່ນ້ອງ. ງຽບ ບໍ່ມີຄົນຫຼາຍ ກໍເລີຍວ່າງຽບສະຫງົບດີ. ຖ້າມີນ້ຳຫຼາຍນີ້ກໍຈະງາມຢູ່. ໄປຕໍ່ພີ່ນ້ອງ ໄປຕໍ່. ໂອ້ ຕົ້ນໄມ້ໃຫຍ່ຫຼາຍ. ເບິ່ງຕົ້ນໄມ້ຕົ້ນນີ້ພີ່ນ້ອງເອີຍ. ແມ່ນຕົ້ນໄມ້ຫຍັງນໍນີ້? ມີຊື່ ຈະຂຽນຊື່ວ່າຕົ້ນນ້ອງ ອາຍຸ 1000 ປີພີ່ນ້ອງ. ເບິ່ງນີ້ ອາຍຸ 1000 ປີ. ໄມ້ນ້ອງ ອາຍຸ 1000 ປີ. ວ້າວ ໃຫຍ່ແທ້ໆ ພີ່ນ້ອງເອີຍ. ເບິ່ງນີ້ ກ້ອງນີ້ຖ່າຍກະບໍ່ກວມໝົດລະ ໂດຍສະເພາະຮາກມັນເນາະ. ວ້າວ ໃຫຍ່ແທ້ໆເວີຍ. ຂຶ້ນໄປພຸ້ນ ເທິງພຸ້ນ. ເຮົາໄປຕໍ່ພີ່ນ້ອງ. ຕົ້ນໄມ້ໃຫຍ່ນີ້ຫຼາຍເລີຍ ຖືວ່າຮັກສາໄດ້ດີ ອຸດົມສົມບູນພໍສົມຄວນ. ແຕ່ບໍ່ແນ່ໃຈວ່າໃຫຍ່ກວ້າງປານໃດ. ອັນນີ້ກໍເຊັ່ນກັນ ໜ້າຈະແມ່ນຕົ້ນໄມ້ພັນດຽວກັບເມື່ອກີ້ນີ້ ຕົ້ນໄມ້ນ້ອງ ໃຫຍ່ພິລຶກເລີຍພີ່ນ້ອງເອີຍ. ເມື່ອກີ້ນີ້ທີ່ເຮົາເຫັນແມ່ນອາຍຸ 1000 ປີ. ສັງເກດເບິ່ງນີ້ ຕົ້ນໄມ້ນີ້ອາດຈະຫຼາຍຕົ້ນນີ້ອາດຮອດ 100 ແນ່ນອນ 100 ປີຫັ້ນນະເນາະ. ໜ້າຈະໃກ້ຮອດສວນດອກໄມ້ລະພີ່ນ້ອງ. ຮອດແລ້ວພີ່ນ້ອງ ສວນດອກໄມ້ ຮອດແລ້ວ ຮອດແລ້ວ. ກໍຖືວ່າງາມຢູ່ ງາມຢູ່ ຊ່ວງນີ້ດອກໄມ້ຫຼາຍຊະນິດກໍກຳລັງບານ. ໂດຍສະເພາະຕອນນີ້ງາມເລີຍ ເພາະວ່າບໍ່ມີແດດພີ່ນ້ອງ ຟ້າບົດແບບນີ້ຖືວ່າງາມເລີຍ ງາມເລີຍ. ແຕ່ວ່າດອກໄມ້ບາງຊະນິດຍັງບໍ່ບານເຕັມທີ່ ໂດຍສະເພາະດອກອັນນີ້ພີ່ນ້ອງ ໂດຍສະເພາະດອກອັນນີ້ຍັງບໍ່ບານເຕັມທີ່. ຖ້າມາປະມານເດືອນໜ້າເດືອນໃນນີ້ຖືວ່າບານສະພັ່ງເລີຍນີ້. ອັນນີ້ເປັນພາບມຸມສູງແບບລວມໆ ຢູ່ໃນສວນດອກໄມ້ແຫ່ງນີ້ພີ່ນ້ອງ ກໍຖືວ່າເປັນສະຖານທີ່ແຫ່ງດຽວໃນເຂດຫຼວງພະບາງທີ່ວ່າມີສວນດອກໄມ້ແບບນີ້. ຫາກທ່ານໃດມັກແບບທຳມະຊາດ ແລ້ວກະດອກໄມ້ຕ່າງໆແບບນີ້ກະມາໄດ້ເນາະ ທີ່ນີ້ເລີຍພີ່ນ້ອງເອີຍ. ບໍ່ໄກຈາກຕົວເມືອງຫຼວງພະບາງ. ໂອເຄ ບໍ່ນັ່ງ. ນັ່ງດີໆ ນັ່ງດີໆ.